ສະບາຍດີເນາະ, ກ່ອນພວກເຈົ້າທີ່ຈະວິວ ຫຼືວ່າຈະຜ່ານວິດີໂອນີ້ ຟັງໃຫ້ຈົບກ່ອນ. ຂ້າພະເຈົ້າເລົ່າເລື່ອງເລື່ອງໜຶ່ງທີ່ກ່ອນທີ່ພວກເຈົ້າຢາກເຮັດຊ່ອງ ຢາກສ້າງຊ່ອງຢູທູບເປັນຂອງຕົນເອງເນາະ, ຢາກຫາລາຍໄດ້ຈາກຊ່ອງຂອງຕົນເອງ, ໃຫ້ທຸກຄົນຢ່າຟ້າວເລື່ອນ ຫຼືຢ່າຟ້າວອອກຈາກວິດີໂອຂອງຂ້າພະເຈົ້າເນາະ. ສະນັ້ນ ຂໍ້ທີໜຶ່ງ ເຮົາຕ້ອງເຮັດຫຍັງ? ຂໍ້ທີໜຶ່ງ ເຮົາຕ້ອງສຶກສາວິທີການເຮັດກ່ອນ, ກໍຄືອັນທີໜຶ່ງ ເຮົາຕ້ອງມີອີເມວເປັນຂອງຕົນເອງ ແລະ ອັນທີສອງ ຄືເມື່ອເຮົາມີອີເມວແລ້ວ ເຮົາສ້າງຊ່ອງ, ເມື່ອເຮົາສ້າງຊ່ອງແລ້ວ ເຮົາຖ່າຍວິດີໂອເນາະ ຄລິບ, ເມື່ອເຮົາຖ່າຍວິດີໂອ ເຮົາຖ່າຍຄລິບແລ້ວ ເຮົາກໍລົງໃນຊ່ອງຂອງເຮົາເນາະ. ບັດນີ້ເມື່ອເຮົາລົງແລ້ວ ລົງແລ້ວລົງອີກ ລົງແລ້ວລົງອີກ ມີຄົນເບິ່ງວ່າຄລິບຂອງເຮົາໄປຮອດໃສ ແລະ ມີຜູ້ຕິດຕາມຮອດເທົ່າໃດເນາະ, ກໍຄືອັນທີໜຶ່ງກໍຄື 1000 ຄົນ ແລະກໍ 4000 ຊົ່ວໂມງເນາະ. ເມື່ອເຮົາມີ 1000 ຄົນ ແລະກໍ 4000 ຊົ່ວໂມງແລ້ວ ເຮົາຢ່າຟ້າວໃຈຮ້ອນເນາະ, ເຮົາຢ່າຟ້າວໃຈຮ້ອນ ເຮົາເຮັດໃຈເຢັນເນາະ, ໃຈເຢັນ ເພາະວ່າເຮົາກໍຜ່ານກົດແລ້ວເດ້ເນາະ, ເຮົາຜ່ານກົດແລ້ວ. ເມື່ອເຮົາຜ່ານກົດແລ້ວ ເຮົາຕ້ອງເຮັດແນວໃດ? ເຮົາຕ້ອງໄປປຶກສາຄົນທີ່ມີປະສົບການແລ້ວຫັ້ນນະ, ເຮົາໄປຊອກຫາຜູ້ທີ່ມີປະສົບການ ແລະ ຜູ້ທີ່ເຮົາໝັ້ນໃຈວ່າລາວບໍ່ຕົວະເຮົາ ລາວບໍ່ໂກງເຮົາເນາະ, ລາວເຮັດແທ້ທຳຈິງກັບເຮົາເນາະ. ເມື່ອຫຼັງຈາກນັ້ນແລ້ວ ເຮົາຢ່າຟ້າວເຮັດດ້ວຍຕົວຂອງເຮົາເອງ, ແລ້ວກໍບັດນີ້ເຮົາໄປສຶກສາກົດຂອງຢູທູບວ່າເຮົາເຮັດແນວໃດບໍ່ໃຫ້ຜິດກົດເນາະ, ເຮົາຕ້ອງອ່ານລະອຽດທຸກຢ່າງ. ເມື່ອເຮົາອ່ານໄປແລ້ວ ບັດນີ້ເຮົາຢາກມີລາຍໄດ້ເນາະ, ເມື່ອຄົບ 1000 ຄົນ 4000 ຊົ່ວໂມງແລ້ວ ບັດນີ້ເຮົາເຮັດແນວໃດບັດນີ້? ເຮົາຕ້ອງໄປສຶກສາວິທີສ້າງບັນຊີແອັດເຊັນ ແລ້ວກໍວິທີເປີດສ້າງລາຍໄດ້ເນາະ, ແລ້ວເຮົາເຮັດໃຫ້ຖືກຕ້ອງຕາມລະບຽບການເນາະ. ເມື່ອເຮົາເຮັດຖືກຕ້ອງຕາມລະບຽບການແລ້ວ ເຮົາຈຶ່ງສາມາດທີ່ຈະເປີດສ້າງລາຍໄດ້ໄດ້, ຄືເຮົາສາມາດເຮັດເອງໄດ້ເນາະ. ເຮົາຕ້ອງສຶກສາໃຫ້ມັນລະອຽດ ມັນຮອບຄອບ ມັນເຂົ້າໃຈທຸກຢ່າງ. ເມື່ອເຮົາເຂົ້າໃຈທຸກຢ່າງແລ້ວ ເຮົາຈຶ່ງລົງມືເຮັດເນາະ. ເມື່ອເຮົາລົງມືເຮັດແລ້ວ ບັດນີ້ເມື່ອເຮົາເປີດແລ້ວຫັ້ນນະ ຫຼັງຈາກນັ້ນມັນກໍສາມາດທີ່ຈະເປີດສ້າງລາຍໄດ້ໄດ້ຫັ້ນນະ. ເມື່ອເຮົາເປີດແລ້ວ ອັນນີ້ມັນກໍຈະບອກວ່າຢືນຢັນແຕ່ລະຂັ້ນຕອນເນາະ, ມັນຈະມີສະເຕັບຂອງມັນນະ. ຖ້າເຮົາເຮັດຕາມສະເຕັບຂອງມັນນະ ມັນຈະບໍ່ຜິດພາດ. ເພາະຫຍັງ? ເພາະວ່າເຮົາເຮັດຖືກຕ້ອງເນາະ. ແຕ່ຖ້າເຮົາບໍ່ເປັນເນາະ ເຮົາສາມາດຕິດຕໍ່ຜູ້ທີ່ມີປະສົບການທາງດ້ານນີ້ ກໍຄືຕິດຕໍ່ຫາຄົນທີ່ເປັນ ຄົນທີ່ສາມາດທີ່ຈະເຮັດໄດ້ໃຫ້ເຮົາ ແລະ ເຮົາເບິ່ງຄົນນັ້ນວ່າຄົນນີ້ມັນເຄຣດິດມັນດີບໍ່ ແລ້ວກໍເປັນຄົນທີ່ແບບສັດຊື່ກັບເຮົາບໍ່ຫັ້ນນະ, ບໍ່ໂກງເຮົາບໍ່ ບໍ່ຕົວະເຮົາບໍ່ຫັ້ນນະ. ສະນັ້ນ ກ່ອນທີ່ທຸກຄົນທີ່ຈະເປີດສ້າງລາຍໄດ້ເນາະ ຕ້ອງໄປສຶກສາລະອຽດກ່ອນ. ສະນັ້ນຢ່າຟ້າວເລື່ອນຄລິບນີ້ເນາະ ໃຫ້ເບິ່ງຈົບເນາະ, ຖ້າເບິ່ງຈົບແລ້ວຈະເຂົ້າໃຈເນາະ. ສະນັ້ນເມື່ອເຮົາສ້າງໄປແລ້ວ ເຮົາຢ່າຟ້າວຄິດວ່າເຮົາເຮັດນີ້ເຮົາຢາກໄດ້ເງິນ ແລ້ວກໍເຮົາເຮັດແລ້ວຢາກດັງຫັ້ນນະ. ຖ້າວ່າເຮົາດັງກໍດີເນາະ, ແຕ່ວ່າສຳຄັນທີ່ສຸດຄືເຮົາມີຊ່ອງເປັນຂອງຕົນເອງ ແລ້ວກໍເຮົາສາມາດທີ່ຈະຖ່າຍຄລິບແລ້ວກໍລົງເນາະ. ທີ່ສຳຄັນຄືບໍ່ໃຫ້ລົງພາບທີ່ຜິດກົດ ກໍຄືພວກໂປ້ບໍ່ ພວກມີດບໍ່ ພວກປືນບໍ່ເນາະ, ພວກທີ່ວ່າບໍ່ຖືກກັນນະ. ສະນັ້ນເຮົາບໍ່ສົມຄວນເຮັດສິ່ງເຫຼົ່ານັ້ນ. ສະນັ້ນທຸກຄົນທີ່ກຳລັງເຂົ້າມາສຶກສາ ຫຼືວ່າຢາກຈະເຮັດ ຢາກຈະສ້າງ ຢາກຈະມີຊ່ອງເປັນຂອງຕົນເອງຫັ້ນນະ, ໄປສຶກສາ ແລະ ໄປຮຽນຮູ້ກັບຄົນທີ່ເປັນກ່ອນເນາະ. ແລ້ວກໍໄປສຶກສາຕາມຢູທູບບໍ່ ຕາມກູເກິ້ນ ເຮັດແນວໃດເນາະ. ສິ່ງສຳຄັນຄືເຮົາໄປສຶກສາເອງ ແລະ ເມື່ອເຮົາສຶກສາບໍ່ເຂົ້າໃຈ ເຮົາສາມາດຖາມຄົນທີ່ເຮັດ ແລະ ມັນຈຶ່ງບໍ່ຜິດພາດ. ເມື່ອຜິດພາດ ເພາະວ່າການທີ່ເຮົາເອົາຈາກຄົນທີ່ມີປະສົບການແລ້ວ ກໍຄືປຽບເໝືອນວ່າເຮົາເອົາບົດຮຽນຈາກຄົນອື່ນເນາະ, ເຮົາເອົາບົດຮຽນຈາກຄົນອື່ນແລ້ວມາເຮັດ ເພື່ອບໍ່ຜິດພາດໃນອະນາຄົດ ແລະ ເຮົາບໍ່ສາມາດທີ່ຈະເຮັດດ້ວຍຕົວຂອງເຮົາເອງໂດຍທີ່ບໍ່ສຶກສາ. ສະນັ້ນເມື່ອເຮົາສຶກສາແລ້ວ ເຮົາກໍລົງມືເຮັດທັນທີເນາະ. ຖ້າເຮົາລົງມືເຮັດທັນທີແລ້ວຜິດພາດ ເຮົາແກ້ຕາມຫຼັງມັນຍາກເນາະ. ສະນັ້ນຢາກໃຫ້ທຸກຄົນແຊຄລິບນີ້ໄວ້ ແລ້ວກໍສົ່ງກັບເພື່ອນໆ ຫຼືວ່າຄົນທີ່ກຳລັງເຮັດຢູທູບຢູ່ເນາະ ໃຫ້ເຂົາໄດ້ເບິ່ງ ໃຫ້ເຂົາໄດ້ຟັງນຳກັນ. ສະນັ້ນຜູ້ໃດຢາກຄອມເມັນແນວໃດກໍຄອມເມັນ, ຜູ້ໃດຢາກແຊແນວໃດກໍແຊຕາມຄວາມເຂົ້າໃຈຂອງທຸກຄົນ ຫຼືວ່າຜູ້ໃດມີປະສົບການແນວໃດເນາະ ກໍສາມາດແຊແລ້ວກໍບອກ ເພື່ອເປັນການຮຽນຮູ້ນຳກັນເນາະ. ສະນັ້ນຖ້າຜູ້ໃດມີບົດຮຽນກ່ຽວກັບການແກ້ແບບໃດ ກໍສາມາດແຊນຳກັນໄດ້ເນາະ ຢູ່ໃຕ້ຄລິບນີ້ເນາະ. ສະນັ້ນຢາກຂອບໃຈສຳລັບທຸກຄົນທີ່ເບິ່ງເນາະ. ຖ້າຜູ້ໃດຢາກຮູ້ກ່ຽວກັບຢູທູບແບບໃດ ກໍສາມາດຖາມ ແລ້ວກໍໃຫ້ຂ້າພະເຈົ້າເຮັດຄລິບເນາະ ໃຫ້ທຸກຄົນໄດ້ເບິ່ງເນາະ ແລະ ໄດ້ຟັງນຳກັນ. ແຕ່ວ່າມັນມີຫຼາຍຢູ່ ຖ້າວ່າຊິເວົ້າກໍອາດຈະ ຄົນເວົ້າອາດຈະບໍ່ມັກປານໃດຫັ້ນນະ ເພາະມັນຍາວເກີນຫັ້ນນະ. ສະນັ້ນຢາກຝາກໃຫ້ທຸກຄົນແບບຝາກກົດໄລ ກົດແຊ ກົດຕິດຕາມຫັ້ນແຫຼະເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສະນັ້ນປີໃໝ່ປີນີ້ ປີ 2025 ຂໍອວຍພອນໃສ່ໃຫ້ທຸກຄົນມີແຕ່ສຸຂະພາບທີ່ດີ ມີເງິນມີຄຳ ເຮັດສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ຕາມທຸກຄົນທີ່ປາດຖະໜາຢາກຈະເຮັດເນາະ. ສະນັ້ນຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະ ເວົ້າພຽງສັ້ນໆ. ຂໍຂອບໃຈສຳລັບທຸກຄົນເດີ ຂອບໃຈ.